ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກໂຮງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນຈັນ ວັນທີ 1 ມິຖຸນາ 2026. ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ວັນທີ 1 ມິຖຸນາ ຕົງກັບວັນປູກຕົ້ນໄມ້ແຫ່ງຊາດ, ປີນີ້ຄົບຮອບ 46 ປີ ແລະ ວັນເດັກນ້ອຍສາກົນຄົບຮອບ 101 ປີ. ເຊິ່ງທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາກໍມີຫຼາຍຂ່າວທີ່ສຳຄັນກ່ຽວກັບພິທີປູກຕົ້ນໄມ້ເພື່ອສະເຫຼີມສະຫຼອງວັນດັ່ງກ່າວ. ທ່ານຜູ້ຊົມ, ທຳອິດນີ້ເຮົາຈະໄປທີ່ປະທານປະເທດພ້ອມດ້ວຍພັນລະຍາ ແລະ ຄະນະນຳພັກລັດ ເຂົ້າຮ່ວມພິທີປູກຕົ້ນໄມ້ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນຄົບຮອບ 101 ປີ, ປີ 2026 ຢູ່ທີ່ໂຮງຮຽນປະຖົມສົມບູນບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ມະຫາວິທະຍາໄລແຫ່ງຊາດ. ຕອນເຊົ້າວັນທີ 1 ມິຖຸນາ 2026 ຢູ່ທີ່ໂຮງຮຽນປະຖົມສົມບູນບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຮ່ວມກັບກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ນະຄອນຫຼວງວຽງຈັນ ຈັດກິດຈະກຳໃນການປູກຕົ້ນໄມ້ ເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນເດັກນ້ອຍສາກົນປະຈຳປີ 2026. ເປັນກຽດເຂົ້າຮ່ວມໃນພິທີ ໂດຍມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ພ້ອມດ້ວຍພັນລະຍາ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ, ຄະນະນຳຈາກນະຄອນຫຼວງວຽງຈັນ, ພະນັກງານ, ລັດຖະກອນ ຕະຫຼອດຮອດຄູອາຈານ, ນັກຮຽນ, ອະນຸຊົນ ແລະ ເຍົາວະຊົນເຂົ້າຮ່ວມ. ທ່ານ ສຸລິຍາ ແກ້ວພີລະວົງ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ກ່າວລາຍງານການຈັດງານໃນມື້ນີ້ ແມ່ນເພື່ອເປັນການຜັນຂະຫຍາຍນະໂຍບາຍ, ແຜນພັດທະນາ ແລະ ມະຕິກອງປະຊຸມ, ທັງເປັນການຢັ້ງຢືນເຖິງຄວາມເປັນຫ່ວງເປັນໃຍຢ່າງສະເໝີຕົ້ນສະເໝີປາຍຂອງພັກລັດທີ່ມີຕໍ່ເດັກນ້ອຍລາວ ໃນການປົກປ້ອງ, ລ້ຽງດູ, ສົ່ງເສີມ ແລະ ພັດທະນາ, ພ້ອມທັງສຶກສາອົບຮົມຄົນລຸ້ນສືບທອດໃຫ້ກາຍເປັນພົນລະເມືອງທີ່ດີຂອງຊາດ, ກາຍເປັນກຳລັງແຮງທີ່ແຂງແກ່ນໃຫ້ແກ່ພັກ, ທັງເປັນການປຸກລະດົມໃຫ້ທົ່ວສັງຄົມຍົກສູງຄວາມຮັບຜິດຊອບ, ສ້າງສະພາບແວດລ້ອມທີ່ປອດໄພ, ສະກັດກັ້ນປາກົດການຫຍໍ້ທໍ້, ໂດຍສະເພາະແມ່ນບັນຫາສຸຂະພາບ, ສິ່ງເສບຕິດ, ການສຶກສາ, ຄຽງຄູ່ກັບການຝຶກຝົນຫຼໍ່ຫຼອມແນວຄິດຮັກຊາດ, ຄຸນສົມບັດສິນທຳປະຕິວັດ ແລະ ປູກຈິດສຳນຶກໃຫ້ຮັກທຳມະຊາດ ຜ່ານຂະບວນການປູກຕົ້ນໄມ້ ແລະ ຮັກສາສິ່ງແວດລ້ອມ, ເຊິ່ງພັກ ແລະ ລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາ ເປັນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ ເພື່ອປູກຈິດສຳນຶກໃຫ້ແກ່ຄົນຮຸ່ນໃໝ່ ແລະ ທົ່ວສັງຄົມ ໃຫ້ເຫັນເຖິງຄວາມສຳຄັນຂອງປ່າໄມ້ໃນການພັດທະນາເສດຖະກິດສັງຄົມຕາມທິດສີຂຽວ ແລະ ຍືນຍົງ. ການປູກຕົ້ນໄມ້ໃນຄັ້ງນີ້ ບໍ່ພຽງແຕ່ເປັນການສ້າງຂະບວນການທີ່ຟົດຟື້ນເທົ່ານັ້ນ, ແຕ່ຍັງເປັນການສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງລັດຖະບານ ໃນການເພີ່ມເນື້ອທີ່ຂອງການປົກຫຸ້ມປ່າໄມ້ ແລະ ການປົກປັກຮັກສາສິ່ງແວດລ້ອມໃຫ້ມີຄວາມຍືນຍົງ, ໂດຍສະເພາະແມ່ນສະພາບແວດລ້ອມພາຍໃນໂຮງຮຽນ. ພ້ອມນີ້ຍັງໄດ້ມີການມອບຂອງຂວັນໃຫ້ແກ່ຫຼານນ້ອຍຕື່ມອີກ. ຈາກນັ້ນ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ພ້ອມດ້ວຍພັນລະຍາ ແລະ ຄະນະການນຳຂອງພັກລັດ ກໍໄດ້ຮ່ວມກັນສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 2026 ຢູ່ທີ່ມະຫາວິທະຍາໄລແຫ່ງຊາດ, ໂດຍໄດ້ນຳພາພະນັກງານ, ຄູອາຈານ, ນັກສຶກສາ ແລະ ນ້ອງນັກຮຽນ ຮ່ວມກັນປູກຕົ້ນໄມ້ເພື່ອເປັນສິລິມົງຄຸນ, ເປັນການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີຢ່າງຟົດຟື້ນ, ພ້ອມທັງເຊື່ອມໂຍງລະຫວ່າງອະນາຄົດຂອງຊາດກັບອະນາຄົດຂອງທຳມະຊາດ. ການທີ່ເດັກນ້ອຍ ແລະ ເຍົາວະຊົນ ເຊິ່ງປຽບເໝືອນດອກໄມ້ຂອງຊາດ ໄດ້ຮັບການປູກຝັງໃຫ້ມີຈິດໃຈທີ່ຮັກຕົ້ນໄມ້, ຮັກປ່າໄມ້ ຕັ້ງແຕ່ນ້ອຍ ກໍຄືການລົງທຶນແບບຍືນຍົງ ເພື່ອຮັກສາ, ເພື່ອລະດົມກຳລັງໃຈຂອງພະນັກງານ, ຄູອາຈານ ແລະ ນັກສຶກສາ ໃຫ້ມີສ່ວນຮ່ວມຢ່າງຕັ້ງໜ້າໃນການປູກ ແລະ ບຳລຸງຮັກສາຕົ້ນໄມ້, ຟື້ນຟູປ່າ ແລະ ປົກປັກຮັກສາສິ່ງແວດລ້ອມ, ເພື່ອປັບປຸງສ້າງສະພາບແວດລ້ອມໃນພື້ນທີ່ນີ້ໃຫ້ມີຄວາມຊຸ່ມຊື່ນ, ຂຽວສົດງົດງາມ, ເພື່ອກະກຽມໃຫ້ແກ່ການສ້າງອະນຸສອນສະຖານປະທານໄກສອນ ພົມວິຫານ ຢູ່ຕໍ່ໜ້າສຳນັກງານແຫ່ງນີ້ ແລະ ເພື່ອເປັນການປະກອບສ່ວນສ້າງຂະບວນການໃຫ້ມີບັນຍາກາດທີ່ຟົດຟື້ນ, ເພື່ອເປັນການຄຳນັບຮັບຕ້ອນສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ ທີ່ຈະຈັດຂຶ້ນຢ່າງເປັນທາງການໃນທ້າຍປີນີ້. ເປີດຂະບວນການປູກຕົ້ນໄມ້ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນປະຈຳປີ 2026 ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈຊ່ວຍກັນປູກຕົ້ນໄມ້ ຢ່າງໜ້ອຍໜຶ່ງຕົ້ນຕໍ່ຄົນຕໍ່ປີ. ຕອນເຊົ້າວັນທີ 31 ພຶດສະພາ 2026 ທີ່ສວນເຈົ້າອະນຸວົງ ນະຄອນຫຼວງວຽງຈັນ ໄດ້ມີພິທີເປີດຂະບວນການປູກຕົ້ນໄມ້ ເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ຄົບຮອບ 46 ປີ ວັນເດັກນ້ອຍສາກົນ ແລະ ວັນສິ່ງແວດລ້ອມແຫ່ງຊາດ 5 ມິຖຸນາ ຄົບຮອບ 27 ປີ. ໂດຍການເປັນກຽດເຂົ້າຮ່ວມໃນພິທີຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ຄະນະນຳຈາກນະຄອນຫຼວງວຽງຈັນ, ທູດຕານຸທູດ, ຄູ່ຮ່ວມພັດທະນາ, ພະນັກງານ, ລັດຖະກອນ, ຕະຫຼອດຮອດຄູ, ອາຈານ, ນັກຮຽນ, ອະນຸຊົນ ແລະ ເຍົາວະຊົນເຂົ້າຮ່ວມຢ່າງພ້ອມພຽງ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລາຍງານກ່ຽວກັບປະຫວັດຄວາມເປັນມາ ແລະ ຄວາມໝາຍສຳຄັນຂອງວັນປູກຕົ້ນໄມ້ແຫ່ງຊາດ. ທ່ານໄດ້ເນັ້ນໜັກວ່າ ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາ ເປັນວັນປູກຕົ້ນໄມ້ແຫ່ງຊາດ ນັບຕັ້ງແຕ່ປີ 1980 ເປັນຕົ້ນມາ ເພື່ອປູກຈິດສຳນຶກໃຫ້ແກ່ຄົນລຸ້ນໃໝ່ ແລະ ທົ່ວສັງຄົມ ໃຫ້ເຫັນເຖິງຄວາມສຳຄັນຂອງປ່າໄມ້ ໃນການພັດທະນາເສດຖະກິດສັງຄົມຕາມທິດສີຂຽວ ແລະ ຍືນຍົງ. ສຳລັບແຜນການໃນປີ 2026 ນີ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຕັ້ງເປົ້າໝາຍໃນການເກັບແກ່ນພັນໄມ້ໃຫ້ໄດ້ຫຼາຍກວ່າ 121,000 ກິໂລກຣາມ, ກ້າເບ້ຍໄມ້ 25 ລ້ານກວ່າເບ້ຍ ແລະ ປູກໄມ້ໃນເນື້ອທີ່ 50,000 ກວ່າເຮັກຕາໃນທົ່ວປະເທດ. ສະເພາະຢູ່ນະຄອນຫຼວງວຽງຈັນ ມີແຜນຈະປູກໃນເນື້ອທີ່ປະມານ 50 ເຮັກຕາ, ໂດຍການນຳໃຊ້ເບ້ຍໄມ້ປະມານ 80,000 ກວ່າເບ້ຍ, ເຊິ່ງປະກອບມີຊະນິດພັນໄມ້ທີ່ມີຄ່າ ເຊັ່ນ ໄມ້ດູ່, ໄມ້ແຕ້ຂ່າ, ໄມ້ຍາງ, ໄມ້ແຄນ ແລະ ອື່ນໆ. ການປູກຕົ້ນໄມ້ໃນປີນີ້ ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈຊ່ວຍກັນປູກຕົ້ນໄມ້ຢ່າງໜ້ອຍໜຶ່ງຕົ້ນຕໍ່ຄົນຕໍ່ປີ. ເຊິ່ງທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ພ້ອມດ້ວຍບັນດາການນຳກໍໄດ້ຮ່ວມກັນປູກຕົ້ນໄມ້ຢູ່ບໍລິເວນສວນເຈົ້າອະນຸວົງ ເພື່ອເປັນສັນຍະລັກແຫ່ງການເລີ່ມຕົ້ນຂະບວນການປູກຕົ້ນໄມ້ໃນທົ່ວປະເທດ ແລະ ເປັນການສ້າງສະພາບແວດລ້ອມທີ່ສົມບູນສົດໃສໃຫ້ແກ່ຄົນຮຸ່ນຫຼັງ. ໃນເວລາເຮົາປູກຕົ້ນໄມ້ນີ້ ອັນສິ່ງສຳຄັນລະແມ່ນ ເຮົາເອົາເບ້ຍໄມ້ມາປູກ ແລ້ວປູກໃຫ້ຖືກຕ້ອງຕາມເຕັກນິກວິຊາການ, ຖືກຕ້ອງຕາມເຕັກນິກວິຊາການ ແລ້ວກໍຖືວ່າແຕ່ລະທ້ອງຖິ່ນ ແຕ່ລະບຸກຄົນ ຄອບຄົວ ຈະຕ້ອງໄດ້ມີການຕິດຕາມ ບົວລະບັດຮັກສາຕົ້ນໄມ້ຂອງຕົວເອງໃຫ້ໃຫຍ່ ໃຫ້ມີການຈະເລີນເຕີບໂຕ ໃຫ້ກາຍເປັນປ່າໃຫ້ໄດ້. ອັນນີ້ມັນເປັນສິ່ງທີ່ສຳຄັນ ເຖິງວ່າຕ້ອງໄດ້ມີການປະເມີນອັດຕາການລອດຕາຍຂອງຕົ້ນໄມ້. ຖ້າຕົ້ນໄມ້ທີ່ຫາກບໍ່ມີການຈະເລີນເຕີບໂຕ ຫາກມີການຕາຍ ກໍຕ້ອງໄດ້ຊອກເບ້ຍໄມ້ໄປປູກແທນ ເພື່ອເຮັດໃຫ້ການປູກຕົ້ນໄມ້ນີ້ໃຫ້ກາຍເປັນປ່າໃນອະນາຄົດ ແລະ ຮຽກຮ້ອງໃຫ້ປວງຊົນລາວທັງຊາດຈົ່ງພ້ອມກັນ ບໍ່ສະເພາະແຕ່ແມ່ນຮັກສາປ່າໄມ້, ຈົ່ງຊ່ອຍກັນຮັກສາສິ່ງແວດລ້ອມຊ່ວຍກັນເນາະ, ໂດຍສະເພາະລະແມ່ນການຮັກສາບັນດາການກຳຈັດຂີ້ເຫຍື້ອຢູ່ໃນເຂດຕົວເມືອງ, ຢູ່ໃນເຂດຊົນນະບົດ, ແມ້ກະທັ່ງການກຳຈັດຂີ້ເຫຍື້ອຢູ່ໃນປ່າ. ການຮັກສາສິ່ງແວດລ້ອມ ແລະ ຮັກສາປ່າໄມ້ຄຽງຄູ່ກັນນີ້ ຈະເປັນການດຶງດູດນັກທ່ອງທ່ຽວໃຫ້ເຂົ້າມາ ສປປ ລາວ ຫຼາຍຂຶ້ນເທົ່າທີ່ຈະຫຼາຍໄດ້ ແລະ ເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດຂອງຊາດໃຫ້ມີຄວາມຈະເລີນກ້າວໜ້າໃນເທື່ອລະກ້າວ. ພິທີປູກຕົ້ນໄມ້ໃນຄັ້ງນີ້ບໍ່ພຽງແຕ່ເປັນການສ້າງຂະບວນການທີ່ຟົດຟື້ນເທົ່ານັ້ນ, ແຕ່ຍັງເປັນການສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງລັດຖະບານລາວ ໃນການເພີ່ມເນື້ອທີ່ການປົກຫຸ້ມປ່າໄມ້ ແລະ ປົກປັກຮັກສາສິ່ງແວດລ້ອມໃຫ້ມີຄວາມຍືນຍົງຕະຫຼອດໄປ. ສູນກາງພັກຈັດກິດຈະກຳປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ໃນວັນທີ 1 ມິຖຸນາ 2026 ທີ່ບໍລິເວນອ້ອມຮອບພາຍໃນບໍລິເວນຄະນະໂຄສະນາອົບຮົມສູນກາງພັກ ແນໃສ່ເພີ່ມພື້ນທີ່ສີຂຽວ ແລະ ຮັກສາສິ່ງແວດລ້ອມ. ໃຫ້ກຽດເຂົ້າຮ່ວມຂະບວນການປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ, ໂດຍມີທ່ານ ຄຳພັນ ເຜີຍຍະວົງ ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຫົວໜ້າກົມ, ຮອງກົມ, ຫົວໜ້າພະແນກ, ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ທົ່ວຄະນະໂຄສະນາອົບຮົມສູນກາງພັກເຂົ້າຮ່ວມຂະບວນການ. ການປູກຕົ້ນໄມ້ປະດັບໃນບໍລິເວນອ້ອມຮອບຄະນະໂຄສະນາອົບຮົມສູນກາງພັກໃນຄັ້ງນີ້ ເພື່ອປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ ແລະ ເພີ່ມພື້ນທີ່ສີຂຽວ, ທັງເປັນການສ້າງຮົ່ມເງົາ, ສ້າງອາກາດບໍລິສຸດ ແລະ ສ້າງຄວາມຊຸ່ມຊື່ນ. ກິດຈະກຳການປູກຕົ້ນໄມ້ຢູ່ຄະນະໂຄສະນາອົບຮົມສູນກາງພັກ ກໍແມ່ນນອນໃນແຜນຂະບວນການຕ້ອນຮັບຊົມເຊີຍກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກຄະນະໂຄສະນາອົບຮົມສູນກາງພັກ ແລະ ຖືວ່າເປັນໜຶ່ງໃນບັນດາກິດຈະກຳອັນນັ້ນ ຫຼືວ່າຈັດຂະບວນການຕ້ອນຮັບກອງປະຊຸມດັ່ງກ່າວ. ການປູກຕົ້ນໄມ້ຢູ່ຄະນະໂຄສະນາອົບຮົມສູນກາງພັກ ກໍແມ່ນໜຶ່ງໃນຂະບວນການ ເພື່ອປະກອບສ່ວນຢູ່ໃນຂະບວນການລວມຂອງການປູກຕົ້ນໄມ້ຢູ່ໃນທົ່ວປະເທດ ກໍຄືວັນປູກຕົ້ນໄມ້ແຫ່ງຊາດຂອງເຮົາ. ການປູກຕົ້ນໄມ້ ວັນປູກຕົ້ນໄມ້ແຫ່ງຊາດນີ້ ມັນກໍຕິດພັນກັບວັນສິ່ງແວດລ້ອມໂລກເນາະ. ເພາະວ່າສອງວຽກນີ້ ທັງການປູກຕົ້ນໄມ້ ການຮັກສາສິ່ງແວດລ້ອມ ມັນຕິດພັນກັນຢ່າງສະໜິດແໜ້ນ ແລ້ວມັນກໍເປັນຂະບວນການອັນດຽວກັນ. ໃນປີນີ້ກໍເປັນປີພິເສດ ທີ່ວ່າທາງການຈັດຕັ້ງພາກລັດເພິ່ນກໍມີກິດຈະກຳໃຫຍ່ໃນການປຸກລະດົມການຮັກສາສິ່ງແວດລ້ອມ, ການຮັກສາປ່າ. ມື້ວານນີ້ຂ້າພະເຈົ້າກໍໄປຮ່ວມກິດຈະກຳແລ່ນເພື່ອຮັກສາປ່າເນາະ. ອັນນັ້ນກໍແມ່ນເປັນກິດຈະກຳທີ່ໃຫຍ່ ແລ້ວກໍສາມາດລະດົມເຕົ້າໂຮມມວນຊົນຫຼວງຫຼາຍເນາະ ແລ້ວເປັນການເຜີຍແຜ່ ປຸກລະດົມໄປທົ່ວປະເທດ. ອັນນີ້ກໍເຫັນວ່າທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມຢ່າງຫຼວງຫຼາຍ. ອັນນີ້ ສະນັ້ນ ການປູກຕົ້ນໄມ້ນີ້ບໍ່ແມ່ນແຕ່ປູກມື້ນີ້ ແຕ່ລະປີກໍໄດ້ປູກ ແລ້ວກໍປູກໄປເລື້ອຍໆເນາະ ຈົນກວ່າວ່າພື້ນທີ່ບ່ອນໃດເຮົາສາມາດປູກໄດ້ ເຮົາປູກເນາະ. ມີທັງຕົ້ນໄມ້ປະດັບ ມື້ນີ້ເຮົາປູກຕົ້ນໄມ້ປະດັບ ຢູ່ທ້ອງຖິ່ນ ຢູ່ບ່ອນອື່ນກໍແມ່ນປູກຕົ້ນໄມ້ກິນໝາກ ປູກຕົ້ນໄມ້ອຸດສາຫະກຳ. ທັງໝົດນັ້ນກໍແມ່ນເພື່ອຟື້ນຟູປ່າ ຟື້ນຟູຄວາມອຸດົມສົມບູນໃຫ້ກັບປ່າໄມ້. ການປູກຕົ້ນໄມ້ຍັງເປັນການສ້າງຈິດສຳນຶກໃຫ້ແກ່ທຸກຄົນໃນສັງຄົມ ເພື່ອຮ່ວມກັນອະນຸລັກທຳມະຊາດ, ຮັກສາສິ່ງແວດລ້ອມ, ສ້າງອາກາດບໍລິສຸດ ແລະ ສ້າງຄວາມຊຸ່ມຊື່ນ. ການປູກຕົ້ນໄມ້ໃນຄັ້ງນີ້ເປັນການຜັນຂະຫຍາຍເປົ້າໝາຍການພັດທະນາແບບຍືນຍົງ. ສະນັ້ນ ການຮັກສາຄວາມສົມດຸນຂອງທຳມະຊາດ ແລະ ສິ່ງແວດລ້ອມ ຈຶ່ງເປັນຫົວໃຈຫຼັກ ແລະ ເປັນພັນທະຂອງທຸກໆຄົນ. ສະນັ້ນ ຂ້າພະເຈົ້າກໍມີຄວາມຮູ້ສຶກດີໃຈທີ່ໄດ້ປະກອບສ່ວນ ຫຼືວ່າມີສ່ວນຮ່ວມໃນຂະບວນການປູກຕົ້ນໄມ້ໃນມື້ນີ້ ຢູ່ທາງຄະນະໂຄສະນາອົບຮົມສູນກາງພັກ. ຫຼັກໆ ແລ້ວກໍແມ່ນວ່າ ຄືບັນດາພວກເຮົາຮູ້ແລ້ວ ປະທານຮູ້ແລ້ວເນາະ ການຟື້ນຟູ ການປູກຕົ້ນໄມ້ນີ້ມັນສຳຄັນຫຼາຍເນາະ ສຳລັບອັນນີ້ມັນກໍເປັນຕາມທິດການພັດທະນາແບບຍືນຍົງ ຫຼືວ່າຕາມທິດສີຂຽວຫັ້ນ. ສະນັ້ນແນ່ນອນວ່າທຸກມື້ນີ້ຄືຮູ້ແລ້ວ ສະພາບການປ່ຽນແປງດິນຟ້າອາກາດ ມັນກໍສົ່ງຜົນກະທົບໃຫ້ຫຼາຍໆສັງຄົມຂອງເຮົານີ້ເນາະ. ສະນັ້ນການປູກຕົ້ນໄມ້ ການຟື້ນຟູນີ້ກໍເປັນສິ່ງທີ່ສຳຄັນ ເຊິ່ງວ່າໃນແຕ່ລະປີແມ່ນພວກເຮົາກໍໄດ້ມີກິດຈະກຳ ຫຼັກໆແມ່ນຫ້ອງການຂອງເຮົາກໍໄດ້ມີແຜນແລ້ວກ່ອນໜ້ານີ້ ເພື່ອສົມທົບກັບບັນດາສາມອົງການຈັດຕັ້ງມະຫາຊົນ ຊາວໜຸ່ມ ກຳມະບານ ແມ່ຍິງ ແລ້ວກໍຮ່ວມກັບບັນດາກົມ ທຽບເທົ່າກົມພາຍໃນນີ້ ເຊິ່ງວ່າພວກເຮົາກໍໄດ້ເຮັດສຳເລັດໄປແລ້ວເນາະ ສຳເລັດໄປແລ້ວ ແຕ່ວ່າສຳຄັນວ່າໃນຕໍ່ໜ້າຫັ້ນ ພວກເຮົາຊິມີການບົວລະບັດຮັກສາຟື້ນຟູກັນແນວໃດເນາະ ໃຫ້ຕົ້ນໄມ້ທີ່ພວກເຮົາປູກນີ້ໃຫ້ມັນມີການເຕີບໂຕ ຫຼືວ່າໃຫ້ມັນມີສີຂຽວເນາະ. ອັນນີ້ຂ້າພະເຈົ້າຄິດວ່າສຳຄັນຫຼາຍ ແລ້ວກໍເຊິ່ງວ່າໃນຕໍ່ໜ້າປີຕໍ່ໄປກໍຊິ ພວກເຮົາກໍຊິໄດ້ສືບຕໍ່ເນາະ ເຮັດກິດຈະກຳດັ່ງກ່າວນີ້ຂຶ້ນເນາະ. ເວົ້າລວມແລ້ວການປູກຕົ້ນໄມ້ ຄືພວກເຮົາຮູ້ແຫຼະ ຕົ້ນໄມ້ປ່າໄມ້ມີຄວາມສຳຄັນຫຼາຍ ສະໜິດຕິດພັນກັບຊີວິດຂອງພວກເຮົາເນາະ. ການປົກປັກຮັກສາອະນຸລັກປ່າໄມ້ນີ້ ຖືວ່າເຮັດແນວໃດພວກເຮົາຈະມີບັນຍາກາດ ມີສະພາບແວດລ້ອມ ມີອາກາດທີ່ສົດໃສ ກໍແມ່ນຕົ້ນໄມ້ເນາະ ປ່າເປັນຜູ້ທີ່ຕອບສະໜອງ ຫຼືໃຫ້ພວກເຮົາມີຊີວິດທີ່ສົດໃສ. ສະນັ້ນ ໃນໂອກາດອັນມີຄວາມໝາຍຄວາມສຳຄັນນີ້ ຂໍເຊີນຊວນມາຍັງໄວໜຸ່ມ ຊາວໜຸ່ມ ນ້ອງໆ ໝົດທຸກຜູ້ທຸກຄົນ ພໍ່ແມ່ປະຊາຊົນ ໄດ້ຮ່ວມກັນປູກຕົ້ນໄມ້ ປູກຄົນລະຕົ້ນສອງຕົ້ນ ຫຼາຍກວ່າຫັ້ນຍິ່ງເປັນການດີ. ເຮັດແນວໃດປ່າໄມ້ຂອງພວກເຮົາຈະສວຍສົດງົດງາມ ໃຫ້ຫຼາຍ ໃຫ້ປົກທົ່ວພື້ນທີ່ຂອງພວກເຮົາໃຫ້ໄດ້ຫຼາຍທີ່ສຸດ. ການຈັດກິດຈະກຳປູກຕົ້ນໄມ້ໃນຄັ້ງນີ້ ບໍ່ພຽງແຕ່ເປັນການສ້າງຂະບວນການໃນວັນປູກຕົ້ນໄມ້ແຫ່ງຊາດເທົ່ານັ້ນ, ຍັງເປັນການປູກຈິດສຳນຶກໃຫ້ທົ່ວທຸກພາກສ່ວນ ເຫັນເຖິງຄຸນຄ່າຂອງການອະນຸລັກປ່າໄມ້ ແລະ ຮ່ວມກັນຮັກສາຊັບພະຍາກອນທຳມະຊາດໃຫ້ຄົງຢູ່ຄູ່ປະເທດຊາດຕະຫຼອດໄປ. ທ່ານຜູ້ຊົມ, ເນື່ອງໃນວັນເດັກສາກົນ 1 ມິຖຸນາ ຄົບຮອບ 101 ປີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງສານອວຍພອນອັນອົບອຸ່ນ ແລະ ຄວາມຮັກແພງເຖິງເດັກນ້ອຍລາວບັນດາເຜົ່າທຸກຄົນ. ບັນດາທ່ານທີ່ນັບຖື, ຫຼານນ້ອຍ, ອະນຸຊົນ, ເຍົາວະຊົນ ແລະ ເດັກລາວບັນດາເຜົ່າທີ່ຮັກແພງທັງຫຼາຍ, ໃນໂອກາດວັນເດັກສາກົນ ວັນທີ 1 ມິຖຸນາ 2026 ໃນສານອວຍພອນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ເນັ້ນໜັກເຖິງຄວາມສຳຄັນຂອງວັນເດັກນ້ອຍສາກົນວ່າ ເປັນວັນແຫ່ງຄວາມສຸກ ແລະ ຄວາມເບີກບານມ່ວນຊື່ນຂອງເດັກ, ທັງເປັນໂອກາດທີ່ສັງຄົມໄດ້ຮ່ວມກັນທົບທວນ ແລະ ຢືນຢັນຄວາມສຳຄັນຂອງການສົ່ງເສີມ ແລະ ປົກປ້ອງສິດທິເດັກ, ສ້າງສະພາບແວດລ້ອມທີ່ປອດໄພ, ອົບອຸ່ນ ແລະ ເປັນມິດ ເພື່ອໃຫ້ເດັກທຸກຄົນໄດ້ເຕີບໃຫຍ່ຢ່າງມີຄຸນນະພາບ. ເດັກນ້ອຍທຸກຄົນແມ່ນຄວາມຫວັງ, ແມ່ນກຳລັງສຳຄັນ ແລະ ອະນາຄົດຂອງຊາດ, ເປັນຜູ້ສືບທອດ ແລະ ເປັນກຳລັງຫຼັກແຫຼ່ງໃນການພັດທະນາປະເທດໃນອະນາຄົດ. ດັ່ງນັ້ນ, ການດູແລປົກປ້ອງເດັກ ແລະ ສ້າງໂອກາດໃຫ້ເດັກ ຈຶ່ງເປັນຄວາມຮັບຜິດຊອບຮ່ວມກັນຂອງທຸກຄົນໃນສັງຄົມ. ສຳລັບ ສປປ ລາວ, ການສະເຫຼີມສະຫຼອງວັນເດັກສາກົນ ໄດ້ດຳເນີນຄຽງຄູ່ກັບວັນປູກຕົ້ນໄມ້ແຫ່ງຊາດ ເພື່ອປູກຝັງໃຫ້ເດັກມີຄວາມຮັບຜິດຊອບ, ຮັກໃນການປົກປັກຮັກສາທຳມະຊາດ ແລະ ສິ່ງແວດລ້ອມຕັ້ງແຕ່ຍັງນ້ອຍ. ເດັກປຽບເໝືອນຕົ້ນກ້າ ທີ່ຕ້ອງການດູແລ, ອົບຮົມ, ສັ່ງສອນຈາກພໍ່ແມ່, ຜູ້ປົກຄອງ, ຄູອາຈານ ແລະ ສັງຄົມ ເພື່ອສ້າງພູມຄຸ້ມກັນໃຫ້ເດັກຫ່າງໄກຈາກສິ່ງບໍ່ດີ, ສ້າງໃຫ້ເຂົາເຈົ້າເຕີບໃຫຍ່ເປັນຊັບພະຍາກອນມະນຸດທີ່ມີຄຸນນະພາບ, ເປັນຜູ້ສືບທອດ ແລະ ຕັດສິນຊະຕາກຳຂອງຊາດໃນອະນາຄົດ. ທ່ານນາຍົກລັດຖະມົນຕີໄດ້ກ່າວເຖິງຄວາມພະຍາຍາມຂອງພັກ ແລະ ລັດຖະບານໃນຊຸມປີຜ່ານມາ ທີ່ໄດ້ເອົາໃຈໃສ່ຢ່າງຕັ້ງໜ້າຕໍ່ການພັດທະນາເດັກລາວທາງດ້ານສຸຂະພາບ, ໂພຊະນາການ, ການສຶກສາ, ສົ່ງເສີມຄວາມສະເໝີພາບ, ສ້າງໂອກາດໃຫ້ເດັກຍິງເດັກຊາຍ ແລະ ການຄຸ້ມຄອງສິດທິເດັກ. ສະນັ້ນ, ພວກເຮົາຕ້ອງຮ່ວມມືກັນໃນການພັດທະນາໃຫ້ເດັກລາວມີຄວາມຮູ້, ມີທັກສະນຳໃຊ້ເຕັກໂນໂລຊີຢ່າງສ້າງສັນ ແລະ ປອດໄພ, ພ້ອມທັງສ້າງພູມຄຸ້ມກັນໃຫ້ເດັກຮູ້ຈັກປົກປ້ອງຕົນເອງຈາກສິ່ງທີ່ບໍ່ດີ. ຄະນະກຳມະການແຫ່ງຊາດ ເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໃນນາມເປັນເສນາທິການໃຫ້ລັດຖະບານ ພວມສຸມໃສ່ສ້າງແຜນດຳເນີນງານແຫ່ງຊາດ ເພື່ອສົ່ງເສີມປົກປ້ອງສິດທິເດັກ ແລະ ແຜນປ້ອງກັນລຶບລ້າງການໃຊ້ຄວາມຮຸນແຮງຕໍ່ເດັກ 2026-2030. ໃນນາມຕາງໜ້າລັດຖະບານແຫ່ງ ສປປ ລາວ, ຂ້າພະເຈົ້າຂໍຢືນຢັນວ່າ ລັດຖະບານຈະສືບຕໍ່ລົງທຶນ ແລະ ສ້າງເງື່ອນໄຂເພື່ອໃຫ້ເດັກລາວທຸກຄົນໄດ້ຮັບການພັດທະນາຢ່າງຮອບດ້ານ ທາງດ້ານຮ່າງກາຍ, ສະຕິປັນຍາ, ຈິດໃຈ ແລະ ຄຸນນະທຳ. ຂ້າພະເຈົ້າຂໍຮຽກຮ້ອງໃຫ້ທຸກພາກສ່ວນໃນສັງຄົມ, ພໍ່ແມ່, ຄູອາຈານ, ອົງການຈັດຕັ້ງ, ຊຸມຊົນ, ພາກທຸລະກິດ ແລະ ຄູ່ຮ່ວມພັດທະນາ ຈົ່ງໃຫ້ການຮ່ວມມືໃນການສະໜັບສະໜູນ, ການສົ່ງເສີມ, ພັດທະນາ, ປົກປ້ອງ ແລະ ສ້າງໂອກາດທີ່ດີໃຫ້ເດັກທຸກຄົນ. ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງໃຫ້ທຸກພາກສ່ວນຮ່ວມກັນພັດທະນາເດັກລາວໃຫ້ມີຄວາມຮູ້, ມີທັກສະນຳໃຊ້ເຕັກໂນໂລຊີຢ່າງສ້າງສັນ ແລະ ປອດໄພ, ພ້ອມທັງສ້າງພູມຄຸ້ມກັນໃຫ້ເດັກຮູ້ຈັກປົກປ້ອງຕົນເອງຈາກສິ່ງທີ່ບໍ່ດີຕ່າງໆ. ໃນໂອກາດນີ້, ທ່ານນາຍົກລັດຖະມົນຕີໄດ້ອວຍພອນໃຫ້ລູກຫຼານ, ອະນຸຊົນເຍົາວະຊົນ ແລະ ເດັກລາວບັນດາເຜົ່າທຸກຖ້ວນໜ້າ ຈົ່ງມີແຕ່ຄວາມເບີກບານມ່ວນຊື່ນ, ມີສຸຂະພາບແຂງແຮງ, ມີຄວາມຝັນອັນຍິ່ງໃຫຍ່, ຕັ້ງໃຈຮຽນ, ຮັກຄອບຄົວ ແລະ ປະເທດຊາດ. ໃນໂອກາດວັນເດັກສາກົນວັນທີ 1 ມິຖຸນາ 2026 ນີ້, ຂໍອວຍພອນໃຫ້ພວກລູກຫຼານ, ອະນຸຊົນ, ເຍົາວະຊົນ ແລະ ເດັກລາວບັນດາເຜົ່າທຸກຖ້ວນໜ້າ ຈົ່ງມີຄວາມເບີກບານມ່ວນຊື່ນ, ມີສຸຂະພາບແຂງແຮງ, ມີຄວາມຝັນອັນຍິ່ງໃຫຍ່, ຕັ້ງໃຈຮຽນ, ຮັກຄອບຄົວ ແລະ ປະເທດຊາດ, ເພື່ອເຕີບໃຫຍ່ເປັນກຳລັງສຳຄັນໃນການສ້າງອະນາຄົດອັນສົດໃສໃຫ້ແກ່ປະເທດຊາດ, ບ້ານເມືອງອັນແສນຮັກຂອງພວກເຮົາ. ຂໍໃຫ້ການສະເຫຼີມສະຫຼອງວັນເດັກສາກົນປີ 2026 ຈົ່ງດຳເນີນໄປດ້ວຍຄວາມຟົດຟື້ນ, ເຕັມໄປດ້ວຍຄວາມໝາຍ ແລະ ນຳເອົາຄວາມສຸກ, ຄວາມເບີກບານມ່ວນຊື່ນມາສູ່ເດັກລາວທຸກຄົນ. ຂໍຂອບໃຈ. ທ່ານຜູ້ຊົມ, ຈາກຂ່າວພາຍໃນ, ເຮົາຍັງມີສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ເຊີນທ່ານຕິດຕາມ.